ກອງປະຊຸມຄະນະກຳມະການປົກຄອງແຂວງຜົ້ງສາລີເປີດກວ້າງຄັ້ງທີ 2 ປະຈຳປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 16 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ຕຶກສຳນັກງານປົກຄອງແຂວງ ໄດ້ຈັດກອງປະຊຸມຄະນະກຳມະການປົກຄອງແຂວງຜົ້ງສາລີເປີດກວ້າງຄັ້ງທີ 2 ຊຸດທີ 10 ປະຈຳປີ 2026 ເພື່ອສະຫຼຸບການຈັດຕັ້ງປະຕິບັດວຽກງານໃນ 6 ເດືອນຕົ້ນປີ ແລະ ກຳນົດທິດທາງແຜນການໃນ 6 ເດືອນທ້າຍປີ 2026 ໂດຍພາຍໃຕ້ການເປັນປະທານຂອງທ່ານ ສັນຕິ ແກ້ວຍະສານ ປະທານຄະນະກຳມະການປົກຄອງແຂວງຜົ້ງສາລີ, ມີບັນດາທ່ານຄະນະກຳມະການປົກຄອງແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ຂົງເຂດຕຸລາການ, ສະພາປະຊາຊົນແຂວງ, ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ບັນດາລັດວິສາຫະກິດ, ທະນາຄານປະຈຳແຂວງ, ປະທານຄະນະກຳມະການປົກຄອງເມືອງ ແລະ ຫົວໜ້າຫ້ອງວ່າການເມືອງເຈັດເມືອງ, ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ສັນຕິ ແກ້ວຍະສານ ປະທານຄະນະກຳມະການປົກຄອງແຂວງຜົ້ງສາລີ ໄດ້ກ່າວເປີດກອງປະຊຸມ ແລະ ເຜີຍແຜ່ມະຕິຄຳສັ່ງຂອງນາຍົກລັດຖະບານ ແລະ ຂອງແຂວງວາງອອກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃນ 6 ເດືອນທ້າຍປີ 2026, ເຜີຍແຜ່ມະຕິສະບັບເລກທີ 09/ລບ ລົງວັນທີ 26 ມິຖຸນາ 2026. ກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2026. ໃນນີ້ຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ຄຳສັ່ງສະບັບເລກທີ 46/ນຍ ລົງວັນທີ 13 ເມສາ 2026 ວ່າດ້ວຍການຕ້ານ ແລະ ສະກັດກັ້ນການລັກລອບຂຸດຄົ້ນ, ປຸງແຕ່ງ, ເກັບຊື້ຂາຍ, ນຳເຂົ້າ, ສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດຕ່າງໆ ທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການໃນຂອບເຂດທົ່ວປະເທດ. ລາຍງານການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນຂອງຄະນະກຳມະການປົກຄອງແຂວງ ໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ຈາກນັ້ນ ທ່ານ ທະນູຄຳ ປິດຈະວົງ ຫົວໜ້າຄະນະຈັດຕັ້ງແຂວງ ຜ່ານຮ່າງບົດສະຫຼຸບຕີລາຄາວຽກງານການສ້າງຕັ້ງຕາແສງຢູ່ພາຍໃນແຂວງ ໄລຍະ 6 ເດືອນຕົ້ນປີ ແລະ ການກຳນົດທິດທາງແຜນການ 6 ເດືອນທ້າຍປີ 2026. ພ້ອມກັນນີ້, ບັນດາພະແນກການໄດ້ຜັດປ່ຽນກັນຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານການຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍງົບປະມານຂອງລັດ, ການຄຸ້ມຄອງບັນດາໂຄງການລົງທຶນຂອງພາກລັດ ແລະ ການຈັດຕັ້ງປະຕິບັດງົບປະມານ, ບ້ວງເງິນພັນທະກອງທຶນຕ່າງໆຂອງແຂວງ ທີ່ລວມສູນຢູ່ພະແນກການເງິນແຂວງ ໄລຍະ 6 ເດືອນຕົ້ນປີ ແລະ ກຳນົດແຜນການທິດທາງໃນ 6 ເດືອນທ້າຍປີ 2026. ລາຍງານກ່ຽວກັບການຈັດຕັ້ງປະຕິບັດບັນດາຄາດໝາຍແຜນພັດທະນາເສດຖະກິດສັງຄົມຂອງແຂວງໃນ 6 ເດືອນຕົ້ນປີ ແລະ ການກຳນົດທິດທາງແຜນການໃນ 6 ເດືອນທ້າຍປີ 2026. ລາຍງານກ່ຽວກັບສະພາບການກໍ່ສ້າງສ້ອມແປງເສັ້ນທາງຢູ່ພາຍໃນແຂວງ ທີ່ນຳໃຊ້ບ້ວງການລົງທຶນຂອງລັດພາກປົກກະຕິ, ບ້ວງກອງທຶນທາງປະຈຳປີ 2026 ແລະ ງົບປະມານກອງສ້ອມແປງ ແລະ ແຜນການຈັດຕັ້ງປະຕິບັດໂຄງການບຸລິມະສິດເສັ້ນທາງປຸນໃຕ້ຫາເມືອງນາໝໍ້ ແຂວງອຸດົມໄຊ. ລາຍງານສະພາບການຈັດຕັ້ງປະຕິບັດນະໂຍບາຍສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດ ຢູ່ພາຍໃນແຂວງ ໄລຍະ 6 ເດືອນຕົ້ນປີ ແລະ ກຳນົດແຜນການທິດທາງໃນ 6 ເດືອນທ້າຍປີ 2026. ລາຍງານສະພາບການຕິດຕາມ ແລະ ຄຸ້ມຄອງບັນດາໂຄງການຂຸດຄົ້ນແຮ່ທາດຢູ່ພາຍໃນແຂວງ ແລະ ການຈັດຕັ້ງຜັນຂະຫຍາຍຕາມຄຳສັ່ງຂອງນາຍົກລັດຖະມົນຕີ ເລກທີ 40/ນຍ ໃນໄລຍະ 6 ເດືອນຕົ້ນປີ ແລະ ກຳນົດແຜນການທິດທາງໃນ 6 ເດືອນທ້າຍປີ 2026. ລາຍງານສະພາບການຕິດຕາມ ແລະ ຄຸ້ມຄອງລາຄາສິນຄ້າຕາມທ້ອງຕະຫຼາດ ແລະ ການຈັດຕັ້ງຜັນຂະຫຍາຍຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 40/ນຍ. ລາຍງານສະພາບການແກ້ໄຂບັນຫາຢາເສບຕິດ, ການແກ້ໄຂບັນດາປາກົດການຫຍໍ້ທໍ້ຢູ່ພາຍໃນແຂວງໃນໄລຍະ 6 ເດືອນຕົ້ນປີ ແລະ ກຳນົດແຜນການທິດທາງໃນ 6 ເດືອນທ້າຍປີ 2026 ແລະ ຕີລາຄາຜົນໄດ້ຮັບຈາກການຈັດຕັ້ງຈຸດກວດຢູ່ບັນດາເສັ້ນທາງພາຍໃນແຂວງໃນໄລຍະຕົ້ນປີ 2026 ແລະ ຕີລາຄາຜົນໄດ້ຮັບຈາກການຕັ້ງຈຸດກວດຢູ່ບັນດາເສັ້ນທາງພາຍໃນແຂວງໄລຍະຕົ້ນປີ 2026, ສະຫຼຸບຕີລາຄາກ່ຽວກັບໝາກຜົນໄດ້ຮັບຈາກການຈັດຕັ້ງປະຕິບັດວຽກງານການຕັ້ງຈຸດກວດຢູ່ບັນດາເສັ້ນທາງພາຍໃນແຂວງ ແລະ ການກວດກາ, ກວດຍຶດພາຫະນະທີ່ນຳເຂົ້າບໍ່ຖືກຕ້ອງ, ລົດເຖື່ອນ, ໃນໄລຍະຕົ້ນປີ ແລະ ມາດຕະການຈັດຕັ້ງປະຕິບັດໃນ 6 ເດືອນທ້າຍປີ 2026, ລາຍງານກ່ຽວກັບສະພາບການຂຶ້ນສຳມະໂນທີ່ດິນ, ອອກໃບຕາດິນຖາວອນ ແລະ ການຄຸ້ມຄອງບັນຫາສິ່ງແວດລ້ອມທຳມະຊາດ ແລະ ສັງຄົມ, ລາຍງານກ່ຽວກັບການຊຸກຍູ້ສົ່ງເສີມການຜະລິດເປັນສິນຄ້າ, ການປູກ, ການລ້ຽງຕາມທ່າແຮງປາຍແຫຼມຂອງແຂວງ ໄລຍະ 6 ເດືອນຕົ້ນປີ ແລະ ກຳນົດແຜນການທິດທາງໃນ 6 ເດືອນທ້າຍປີ 2026 ລວມທັງແຜນການຮັບມືໃນການຕ້ານແລ້ງຕ້ານຖ້ວມໃນໄລຍະທຳການຜະລິດຊ່ວງລະດູຝົນ, ລາຍງານສະພາບການຕິດຕາມກວດກາການປະຕິບັດກົດໝາຍ ແລະ ການດຳເນີນຄະດີຢູ່ພາຍໃນແຂວງໄລຍະ 6 ເດືອນຕົ້ນປີ ແລະ ກຳນົດແຜນການທິດທາງໃນ 6 ເດືອນທ້າຍປີ 2026, ລາຍງານສະພາບການຈັດຕັ້ງປະຕິບັດວຽກງານກ່ຽວກັບຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດໃນໄລຍະ 6 ເດືອນຕົ້ນປີຜ່ານມາ ແລະ ທິດທາງແຜນການແກ້ໄຂໃນ 6 ເດືອນທ້າຍປີ 2026, ການສ້າງ ແລະ ປັບປຸງຮ່າງນິຕິກຳໃຕ້ກົດໝາຍຖ້າມີ, ລາຍງານສະພາບການຈັດຕັ້ງປະຕິບັດວຽກງານ ແລະ ສິ່ງທ້າທາຍຕໍ່ກັບແຜນການປັບປຸງຍົກລະດັບການບໍລິຫານລັດ ດ້ວຍການຫັນເປັນທັນສະໄໝໃນໄລຍະ 6 ເດືອນຕົ້ນປີຜ່ານມາ ແລະ ທິດທາງແຜນການແກ້ໄຂໃນ 6 ເດືອນທ້າຍປີ 2026, ລາຍງານກ່ຽວກັບແຜນການຄຸ້ມຄອງດ້ານສິ່ງແວດລ້ອມ ແລະ ຮັກສາຄວາມສະອາດຈົບງາມຕົວເມືອງແບບຍືນຍົງ ຢູ່ໃນເທດສະບານແຂວງຢ່າງເປັນລະບົບ ນັບແຕ່ 6 ເດືອນທ້າຍປີ 2026 ເປັນຕົ້ນໄປ, ສະຫຼຸບລາຍງານສະພາບການຈັດຕັ້ງປະຕິບັດວຽກງານການຮຽນການສອນໃນສາຍສາມັນປະຈຳສົກຮຽນ 2025-2026 ແລະ ທິດທາງແຜນການສົກຮຽນ 2026-2027, ເນັ້ນໃສ່ວິທີການມາດຕະການແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໃຫ້ຈະແຈ້ງ, ສະຫຼຸບລາຍງານສະພາບວຽກງານພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານການສັກຢາ ແລະ ການປະຕິບັດວຽກງານ 5 ດີ 1 ພໍໃຈ ໃນໄລຍະ 6 ເດືອນຕົ້ນປີຜ່ານມາ ແລະ ທິດທາງແຜນການແກ້ໄຂໃນ 6 ເດືອນທ້າຍປີ 2026. ລາຍງານສະພາບການຈັດຕັ້ງປະຕິບັດວຽກງານການທ່ອງທ່ຽວໃນ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ລວມທັງແຜນການລະອຽດກ່ຽວກັບການກະກຽມຈັດກິດຈະກຳເທດສະການບຸນຊາຂອງແຂວງ, ລາຍງານສະພາບບັນຫາຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານຮອບດ້ານຂອງເມືອງບຸນເໜືອ, ເມືອງເທດສະບານແຂວງ ແລະ ສະເໜີພິຈາລະນາກ່ຽວກັບການແບ່ງຂັ້ນຄຸ້ມຄອງລະຫວ່າງຂະແໜງການທີ່ກ່ຽວຂ້ອງຂັ້ນແຂວງກັບອົງການປົກຄອງເມືອງບຸນເໜືອ ເພື່ອຮັບປະກັນຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໃນສັງຄົມພາຍໃນເທດສະບານແຂວງ. ໂອກາດນີ້ປະທານກອງປະຊຸມມີຄຳຖາມເຈາະຈີ້ມ ພ້ອມທັງປະກອບຄຳຄິດຄຳເຫັນເພື່ອຈັດຕັ້ງປະຕິບັດວຽກງານຕົວຈິງທີ່ວາງໄວ້.